ນີ້ເພິ່ນເອີ້ນວ່າຕາແຫຼວບໍ ປະມານນັ້ນແຫຼະ. ໜ້າຕາຜັກກູດງ່ອງເນາະ ມັນກໍຈະເປັນປະມານນີ້ ຊຸບແບບບ້ານໆ. ຮາໂລ ສະບາຍດີທຸກຄົນ, ມື້ນີ້ກໍມາພົບກັບນ້ອງຟ້າສາວລາວ. ທຸກຄົນ ມື້ນີ້ຫັ້ນນະ ຟ້າຈະມາເກັບຜັກກູດຢູ່ໄຮ່ຢູ່ສວນເພິ່ນທຸກຄົນເອີຍ ກັບພີ່ນ້ອງຫັ້ນແຫຼະເນາະ ທີ່ຢູ່ແຖວບ້ານຫັ້ນແຫຼະ. ເບິ່ງບັນຍາກາດຄື ປາດ ທຸກຄົນ ຊ່ວງນີ້ກໍຄືເພິ່ນຫາກະປູກເຂົ້າໄຮ່ຫັ້ນນະ ເຂົ້າໄຮ່ ແລ້ວບາດນີ້ມັນຂຶ້ນຫັ້ນນະທຸກຄົນ ງາມຂະໜາດເລີຍ. ດຽວຟ້າຈະຖ່າຍໃຫ້ທຸກຄົນເບິ່ງ. ອຸປະກອນໃນການເກັບຜັກ ກະຕ່າ ຈັກຊິໄດ້ບໍ່ລະ. ມາເກັບຜັກກູດທຸກຄົນ ເຫັນເພິ່ນວ່າຜັກກູດຫຼາຍວ່າຊັ້ນເດ ຊິມາລອງເກັບເບິ່ງວ່າຊິໄດ້ບໍ່. ຍ່າງເຂົ້າມາ ອັນນີ້ນະທຸກຄົນ ນີ້ເພິ່ນເອີ້ນວ່າຕາແຫຼວບໍ ປະມານນັ້ນແຫຼະ. ເພິ່ນເອົາໃສ່ຕອນເພິ່ນລົງເຂົ້າທຳອິດເນາະ. ຟ້າກະຫາກະເຄີຍເຫັນເດ້ທຸກຄົນ ອັນນີ້ນະ. ໂອ້ ບັນຍາກາດເດ້ທຸກຄົນ ຫາຍໃຈເອົາອາກາດບໍລິສຸດແບບເຕັມປອດເລີຍ. ມື້ນີ້ກໍຄືຈະມາໃຫ້ອັນກິ້ງເນາະ ອັນທີ່ເຮົາຊິມາເກັບຫັ້ນນະທຸກຄົນ ຈະເປັນໄຮ່ຂອງຜູ້ຊື່ກິ້ງ ກໍຄືພີ່ນ້ອງກັນນີ້ແຫຼະ. ເພິ່ນມາປູກເບ້ຍຢາງທຸກຄົນ ແລ້ວກະເຂົ້າໄຮ່ເພິ່ນກໍຄືສັກແລ້ວແລ້ວເນາະ ເພິ່ນປູກແລ້ວແຫຼະ. ບັດນີ້ເພິ່ນຈະມາແຊມຢາງໃສ່ ເພິ່ນວ່າຊັ້ນ. ນີ້ທຸກຄົນ ເພິ່ນຈະຂຸດຂຸມໄວ້ປູກເບ້ຍຢາງເນາະ ຈະປັກໆໄວ້ແບບນີ້ເລີຍ. ເດ້ ໜໍ່ບອນກໍມີຢູ່ເດ້ທຸກຄົນ ແຕ່ວ່າມັນເປັນໜໍ່ນ້ອຍເນາະ ນີ້ ຈະເປັນໜໍ່ນ້ອຍ. ເບ້ຍຢາງເພິ່ນເອົາມາວາງຢາຍນີ້ກໍຈະໃສ່ລັງເບຍພຸ້ນເດ້ທຸກຄົນເອີຍ ມາຢາຍໃສ່. ເດ້ທຸກຄົນ ເຈົ້າຂອງສວນ ປູກເບ້ຍຢາງເນາະທຸກຄົນເນາະ. ແຖວນີ້ໄດ້ນຳເຂົ້າໄຮ່ບໍ່ແຖວນີ້ຫະ? ນີ້ທຸກຄົນ ການປູກເບ້ຍຢາງ. ເພິ່ນກໍຈະແບບເອົາຄັດເຕີກຣີດລົງເນາະ ແລ້ວກໍກຣີດກົ້ນມັນ. ນີ້ທຸກຄົນ ເພິ່ນກໍຈະແບບເອົາລົງຂຸມ ແລ້ວກໍເອົາດິນຖົມເລີຍ ພໍດີອັນເພິ່ນຂຸດກໍຄືພໍດີກັບປາກຂຸມເລີຍເນາະ. ອັນນີ້ຄືໄດ້ເອົາປຸ໋ຍລົງກ່ອນຫວາ ຫຼືວ່າຈັ່ງໃດ? ໂອ້ ມີສອງຢ່າງໃສ່ເນາະ ປຸ໋ຍລົງຮ່ອງ ແລ້ວກະເອົາຟລໍຣິດານໃສ່ທຸກຄົນ ກັນປວກກັນມະແລງ. ຄົນເຈົ້າຂອງສວນເພິ່ນວ່າ ຜັກກູດຄືຢູ່ທາງລຸ່ມນີ້ເນາະ ເພິ່ນຫາກະຈູດ ມັນກະເລີຍແບບງາມເດ້ທຸກຄົນ. ຕອນນີ້ເພິ່ນຈະບໍ່ໄດ້ສີດຢາເນາະ ເພາະວ່າບາງບ່ອນນີ້ຄືເຂົາຈະສີດຢາເດ້ທຸກຄົນ ແຕ່ອັນນີ້ເພິ່ນຈະບໍ່ໄດ້ສີດ ເຮົາກະເລີຍໄປເກັບໄດ້. ທາງລົງກໍຈະແບບເປັນເນີນລົງແນວນີ້ເດ້ທຸກຄົນ. ໂອ້ ຝັ່ງພຸ້ນນະທຸກຄົນ ງາມຂະໜາດເລີຍ ເຂົ້າເພິ່ນນະ. ນີ້ທຸກຄົນ ໜ້າຕາຜັກກູດງ່ອງເນາະ ມັນກໍຈະເປັນປະມານນີ້. ເຮົາຈະເກັບຜັກກູດອັນນີ້ແຫຼະທຸກຄົນ. ປ້າ ທຸກຄົນ ເຂົາວ່າຂຶ້ນງາມຫັ້ນນະ ເບິ່ງແດ່ ດອກຫຼາຍໆເລີຍ. ເກັບໄປຊຸບທຸກຄົນເອີຍ ຈະແຊບຄັກ. ມີບ່ວງນຳທຸກຄົນ. ທຸກຄົນ ເຫື່ອຈົນເຕັມ ໄດ້ສອງກຳເລີຍທຸກຄົນ ພໍຊິໄດ້ເອົາມາປົນກັບຜັກອັນອື່ນຊຸບເລີຍໃດ໋. ແຖວນີ້ແມ່ນແປນແລ້ວນະທຸກຄົນເນາະ ເພາະວ່າເພິ່ນເສຍຫຍ້າແລ້ວ. ຝົນເລີ່ມລົງແລ້ວທຸກຄົນ. ເຫື່ອເຕັມເລີຍທຸກຄົນ. ສັນໄດ້ບໍ່ ລອຍຢ່າງມາຍ້ອນລອຍອະດີດເກັບຜັກກູດ. ບໍ່ໄດ້ມາດົນເລີຍ ແບບຍ່າງຂຶ້ນຍ່າງລົງພູນີ້ຄືວ່າເມື່ອຍເດ້ທຸກຄົນ. ເຮົາບໍ່ໄດ້ເຮັດດົນຫັ້ນນະ. ຮ້ອນ. ເລາະຍ່າງຂຶ້ນພີ້. ສູ້ໆ ເບິ່ງເຫື່ອພຸ້ນນະທຸກຄົນ. ທາງພຸ້ນຄືຝົນແລ້ວເນາະ ພູຟາກພຸ້ນນະ. ແຕ່ວ່າມັນກະຊິມາຮອດເຮົາແລ້ວໄດ໋ລະ. ອາກາດເຢັນໆ ທຸກຄົນເອີຍ. ອາກາດເຢັນ ມີລົມພັດ. ສະເພາະສວນລາວນີ້ນະທຸກຄົນ ເຈົ້າຂອງສວນນະ ລາວຜູ້ຍິງຜູ້ດຽວນີ້ນະ ເສຍຫຍ້າ ຖາງຫຍ້າຜູ້ດຽວທຸກຄົນເອີຍ ຢູ່ນີ້ນະ. ເກັ່ງແທ້ເກັ່ງວ່າ. ຝົນມາແລ້ວ. ໄປນັ່ງຖຽງເອົາທຸກຄົນ ຝົນຕົກລະ ໄປນັ່ງຖຽງຢູ່ພຸ້ນ. ນີ້ທຸກຄົນ ນີ້ກໍເປັນຜັກກູດທີ່ເຮົາເກັບມາມື້ນີ້ເນາະ. ເກັບໄດ້ໜ້ອຍໜຶ່ງທຸກຄົນ ບໍ່ໄດ້ຫຼາຍປານໃດເນາະ. ເອົາໄປໃສ່ຊຸບຜັກ ໄປປົນກັບຜັກອັນອື່ນ ຫຼືວ່າແກງກໍໄດ້ເນາະທຸກຄົນເນາະ. ກໍບໍ່ໄດ້ຫຼາຍປານໃດ. ເປັນຕາແຊບຢູ່ໃດ໋ທຸກຄົນ ກິນນີ້ປ້າ ຫຍ້ຳກຶບໆເລີຍ. ນີ້ທຸກຄົນ ເຮົາຈະເອົາມາປົນກັບຜັກອື່ນແບບນີ້ເນາະ. ຟ້າວມາເຮືອນແລ້ວກໍພໍດີແມ່ເຖົ້າເພິ່ນເກັບຜັກເນາະ ກໍເລີຍວ່າເອົາມາເຮັດກິນນຳກັນທຸກຄົນເອີຍ. ຮ້ອນ ນີ້ ທຸກຄົນ ຜັກທີ່ເຮົາເກັບມາແລ້ວ ເຮົາກໍຈະເອົາມາຊຸບແບບນີ້ ຟ້າໃສ່ອັນເປັນຫົວຫອມບົ່ວ ກະທຽມ ແລ້ວກະໝາກເຜັດເນາະ ຕຳໆ ແລ້ວກະໃສ່ເຄື່ອງປຸງ ປາແດກ ແປ້ງນົວ ເກືອ ທຸກຄົນ. ດຽວຈະຄົນມັນເນາະ. ມາທຸກຄົນ ບັດນີ້ຕັກໃສ່ຖ້ວຍກັນ. ນີ້ນະທຸກຄົນ ໜ້າຕາຊຸບຜັກເນາະ ຊຸບແບບບ້ານໆ ມີໜໍ່ຂ່າ ມີອີ່ຫຍັງ ຜັກຫຼາຍໆຊະນິດທຸກຄົນ ລວມກັນຢູ່ນີ້ເນາະ. ນີ້ຈະເປັນຊຸບຜັກລາວເດີ ເຮັດກິນຢູ່ສວນຢູ່ໄຮ່ນະທຸກຄົນເນາະ. ນີ້ແຫຼະຊີວິດຢູ່ຊົນນະບົດເດີທຸກຄົນ ໄດ້ເຮັດກິນຢູ່ສວນຢູ່ໄຮ່ເນາະ ຕາມແບບມີສຽງນັ້ນສຽງນີ້ເຕັມເລີຍທຸກຄົນ ສຽງນົກສຽງຫຍັງກໍຄືຄົບຢູ່ນີ້ນະ ແຕ່ງກິນແບບທຳມະຊາດເນາະ. ມື້ນີ້ຟ້າຈະໄດ້ລາທຸກຄົນໄປກ່ອນເດີ. ຂອບໃຈພີ່ FC ທຸກຄົນທີ່ກົດໄລ ກົດແຊ ແລ້ວກໍກົດຕິດຕາມຟ້າເນາະ. ມື້ນີ້ຟ້າລາທຸກຄົນໄປກ່ອນ ບາຍບາຍ.